ສະບາຍດີທຸກຄົນເນາະ, ມື້ນີ້ກໍຢູ່ກັບບັກຊຽງອີກແລ້ວ. ມື້ນີ້ບັກຊຽງຊິພາທຸກຄົນມາເບິ່ງແມ່ນ້ຳແບງຂອງເຮົາເນາະ. ປ້າ ແມ່ນ້ຳແບງຂອງເຮົາປີນີ້ມັນໃຫຍ່ຫຼາຍ ຂະໜາດຂວາອູບັກສູງໆ ນ້ຳຍັງຖ້ວມເນາະ. ເຮັດຈັ່ງໃດປາສາລີ ແລະ ນາເຮົາຊິບໍ່ຖ້ວມເນາະ, ຄືມັນຫຼາຍແຮງຫຼາຍຈົນເກີນໄປ ນ້ຳປີນີ້. ເສຍດາຍທັງສາລີ ແລະ ໄຮ່ນາເຮົາເນາະ. ປ້າ ນ້ຳຖ້ວມໄປໝົດ ສາລີ ເຂົ້າໂພດເຮົາ. ຂົວບັກສູງນ້ຳຖ້ວມນີ້ ຍັງມີຄົນກ້າໄຕ່ກ້າຂ້າມຂົວນ້ຳຫັ້ນເສີຍ, ນ້ຳບັກໃຫຍ່ກະ. ນີ້ມາເບິ່ງນີ້ກໍຍັງມີຄົນມາຫາປາໃສ່ມອງ, ຫາປາເພື່ອເອົາປາໄປໄວ້ກິນຕອນແລງເນາະ. ພລິກວິກິດໃຫ້ເປັນໂອກາດ, ຍັງມີຄົນມາລ້າງລົດ, ເຮົາກໍມາຊຸມເບິ່ງ. ປ້າໂທ້ ນ້ຳໃຫຍ່ອີ່ຫຼີນີ້. ມາເບິ່ງຂົວນີ້, ເບິ່ງແຕ່ຂົວນີ້ກໍເກົ່າແທ້ເກົ່າວ່າ. ເຮົາກໍຂ້າມມາເບິ່ງນ້ຳ, ໄປຢູ່ກາງແມ່ນ້ຳເບິ່ງ. ປ້າ ນ້ຳກໍບັກໃຫຍ່ໆ, ຂົວນີ້ກໍຫ່າງໆນີ້. ຂົວນີ້ກໍໄດ້ຫຼາຍປີແລ້ວ, ຮອດ 18 19 ປີແລ້ວ, ຕັ້ງແຕ່ຕອນຍັງນ້ອຍພຸ້ນນະ. ຜ່ານມາຫຼາຍປີ, ປ້າ ມັນກໍຍັງພໍໂອເຄ, ພໍຖືວ່າຍັງໄຕ່ໄດ້ພໍສົມຄວນ. ແຕ່ບາງຄົນທີ່ເຂົາບໍ່ເຄີຍໄຕ່ ຫຼືວ່າບໍ່ເຄີຍມາຂ້າມຂົວນີ້ ກະຕ້ອງລະວັງໃຫ້ດີໆເດີ, ເພາະວ່າຂົວນີ້ມັນຫ່າງທີ່ສຸດເດີ. ຍ່າງໄປມັນກໍກ່ອຍໄປອອນເຕນອອນເຕນ ປ້າ ປານອອນສາພຸ້ນນະ. ເບິ່ງແຕ່ຂົວນີ້ ອໍ ນີ້ ແຕ່ບ້ານເຮົານີ້ຖືວ່າໂອເຄ ຫຼືວ່າຊິນກັບມັນແລ້ວເນາະ, ໄຕ່ຕັ້ງແຕ່ຕອນຍັງນ້ອຍມາ ຢູ່ກັບມັນມາດົນ. ຂົວບັກຫ່າງໆແບບນີ້ ສະພາບນ້ຳ ສະພາບຂົວນີ້ ປ້າ ຕາຢ້ານສຸດບັດນີ້ນະ. ມາເບິ່ງນ້ຳ ປ້າ ຢ້ານຂົວກວ່າຢ້ານນ້ຳອີກບັດນີ້ນະ, ເພາະວ່າຂົວມັນຫ່າງຫຼາຍ. ຖ້າຕົກລົງໄປນີ້ຄືວ່າລຽບຮ້ອຍເລີຍ, ທັງຄົນ ທັງໂທລະສັບ ທັງຫຍັງ. ປ້າ ນີ້ຍັງມີຊາວບ້ານເຂົາໄປໄຖນາອີກ, ໄດ້ແບກໄຖຂ້າມຂົວນີ້. ໂຄດລຳບາກ ໂຄດບໍ່ດີນີ້ກະ ເຂົາກະຍັງພາກັນໄປເນາະ, ເພາະວ່າຕ້ອງເຮັດເຂົ້າ, ເພາະວ່າຊ່ວງນີ້ເປັນຊ່ວງລະດູການເຮັດເຂົ້າເຮັດນາ ໄຮ່ເຮັດນາເນາະ. ຝົນກະຕົກ ນ້ຳກະລິນ ນ້ຳຫຼາຍ. ມາເບິ່ງສະພາບເສັ້ນທາງທາງນີ້ ເຮົາຖ່າຍໃຫ້ທຸກຄົນເບິ່ງ. ຕອນນີ້ເຮົາກັບມາຢູ່ທາງນີ້ແລ້ວເນາະ. ປ້າ ເບິ່ງຂົວມັນກະກ້ອຍໄປກ້ອຍມາ ຕາຢ້ານ. ສຸດຊ່ຳນີ້ແລ້ວ ເຮົາກໍຈົບຄລິບໄວ້ເທົ່ານີ້, ມື້ໜ້າເຈີກັນໃໝ່.